ພີ່ນ້ອງຮ່ວມຊາດ ເພື່ອນມິດສະຫາຍທີ່ຢູ່ໃກ້ ແລະ ຢູ່ໄກ ທີ່ນັບຖືຮັກແພງທັງຫຼາຍ, ໃນໂອກາດອັນສະຫງ່າລາສີທີ່ພວກເຮົາກຳລັງພ້ອມກັນສົ່ງທ້າຍປີເກົ່າ ພ.ສ. 2025 ແລະ ຕ້ອນຮັບປີໃໝ່ສາກົນ ຄ.ສ. 2026 ທີ່ຈະມາເຖິງນີ້, ໃນນາມການນຳຂອງພັກ ແລະ ລັດ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດມາຍັງພີ່ນ້ອງຮ່ວມຊາດທຸກທົ່ວໜ້າ ທີ່ກຳລັງດຳລົງຊີວິດຢູ່ພາຍໃນປະເທດ, ລວມທັງພີ່ນ້ອງຊາວລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ. ພ້ອມດຽວກັນນີ້, ຂໍສົ່ງຄຳອວຍພອນ ແລະ ຄວາມປາດຖະໜາດີໄປຍັງເພື່ອນມິດສາກົນ, ຈົ່ງມີຄວາມສຸກ ແລະ ຄວາມເປັນສິລິມົງຄຸນໃນຊີວິດມາ ນະໂອກາດນີ້ດ້ວຍ. ພີ່ນ້ອງຮ່ວມຊາດ ແລະ ເພື່ອນມິດທີ່ຮັກແພງ, ປີ 2025 ທີ່ກຳລັງຜ່ານໄປນີ້ ເປັນປີທີ່ມີຄວາມໝາຍສຳຄັນຍິ່ງສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ພ້ອມກັນສະເຫຼີມສະຫຼອງບັນດາເຫດການປະຫວັດສາດຂອງພັກ ຂອງຊາດເຮົາ ຢ່າງເປັນຂະບວນຟົດຟື້ນ ແລະ ເຕັມໄປດ້ວຍຄວາມພາກພູມໃຈ, ຄວາມເບີກບານມ່ວນຊື່ນ ແລະ ຄວາມເອກອ້າງທະນົງໃຈ. ພ້ອມກັນນັ້ນ, ປີ 2025 ກໍເປັນອີກປີໜຶ່ງທີ່ປວງຊົນລາວທັງຊາດໄດ້ຮ່ວມແຮງຮ່ວມໃຈກັນຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບອັນໃຫຍ່ຫຼວງ, ແຕ່ກໍຜ່ານພົ້ນໄປໄດ້ໂດຍດີ ແລະ ຍັງຍາດໄດ້ຜົນສຳເລັດຫຼາຍດ້ານທີ່ເປັນພື້ນຖານ, ເປັນຕົ້ນແມ່ນ ຮັກສາໄດ້ສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຟື້ນຕົວ ແລະ ຂະຫຍາຍຕົວດ້ວຍຈັງຫວະທີ່ດີຂຶ້ນ, ບົດບາດຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນກໍໄດ້ຮັບການເຊີດຊູສູງເດັ່ນຂຶ້ນຕື່ມອີກ. ຂ້າພະເຈົ້າຂໍສະແດງຄວາມຍ້ອງຍໍສັນລະເສີນ ທີ່ປວງຊົນລາວເຮົາຮັກສາໄດ້ມູນເຊື້ອແຫ່ງຄວາມເປັນຈິດໜຶ່ງໃຈດຽວ ອັນໄດ້ປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປີທີ່ຜ່ານມາ ແລະ ຂໍສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອສະໜັບສະໜູນຂອງເພື່ອນມິດສາກົນ ເຂົ້າໃນຜົນສຳເລັດດັ່ງກ່າວຂອງ ສປປ ລາວ ໃນປີທີ່ຜ່ານມາ. ພີ່ນ້ອງຮ່ວມຊາດ, ບັນດາເພື່ອນມິດທີ່ຮັກແພງທັງຫຼາຍ, ປີໃໝ່ 2026 ນີ້ ປະເທດຊາດຂອງພວກເຮົາຈະກ້າວເຂົ້າສູ່ບັນດາເຫດການການເມືອງສຳຄັນ ທີ່ຈະດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ການກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມກັນນັ້ນກໍເປັນປີເປີດສາກການຜັນຂະຫຍາຍໂຄງການການເມືອງຂອງພັກສະບັບທີ 3 ແລະ ເປັນປີເລີ່ມຕົ້ນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຈົ່ງສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີເປັນຈິດໜຶ່ງໃຈດຽວ, ສຸມກຳລັງແຮງ ແລະ ສະຕິປັນຍາເຂົ້າໃນການສ້າງການຫັນປ່ຽນໃໝ່ຢ່າງແທ້ຈິງ, ບົນຈິດໃຈບຸກບືນສູ້ຊົນ, ຍົກສູງສະຕິຊາດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ພ້ອມກັນພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາໃຫ້ມີຄວາມເຂັ້ມແຂງ ແລະ ຈະເລີນຮຸ່ງເຮືອງຍິ່ງໆຂຶ້ນ. ໃນໂອກາດປີໃໝ່ອັນເປັນສິລິມົງຄຸນນີ້, ຂໍອວຍພອນພໍ່ແມ່ພີ່ນ້ອງທຸກທົ່ວໜ້າ ແລະ ຂໍສົ່ງຄຳອວຍພອນອັນປະເສີດໄປຍັງເພື່ອນມິດທັງຫຼາຍໃນທົ່ວໂລກ, ຈົ່ງມີສຸຂະພາບເຂັ້ມແຂງ ແລະ ມີຄວາມສຸກສັນຕິ. ຂໍໃຫ້ປີ 2026 ເປັນປີແຫ່ງຄວາມຫວັງໃໝ່ ທີ່ຈະເຫັນປະຊາຊົນໃນທົ່ວໂລກຂອງພວກເຮົາໄດ້ດຳລົງຊີວິດຢູ່ຮ່ວມກັນພາຍໃຕ້ທ້ອງຟ້າສີຄາມແຫ່ງສັນຕິພາບຕະຫຼອດປີໃໝ່ ແລະ ຕະຫຼອດໄປເທີ້ນ. ໂຊກດີປີໃໝ່. ຂໍຂອບໃຈ. ບັນຍາກາດຢູ່ທີ່ວົງວຽນປະຕູໄຊໃນຄ່ຳຄືນຂອງວັນທີ 30 ທັນວາ 2025 ເຕັມໄປດ້ວຍຄວາມຄຶກຄື້ນ ແລະ ແສງສີທີ່ອະລັງການງານສ້າງ ເພື່ອກຽມຄວາມພ້ອມເຂົ້າສູ່ການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2026 ທີ່ຈະມາເຖິງນີ້. ເຊິ່ງໃນປີນີ້ນະຄອນຫຼວງວຽງຈັນໄດ້ຍົກລະດັບການຈັດງານໃຫ້ມີຄວາມທັນສະໄໝ ແລະ ເປັນສາກົນຫຼາຍຂຶ້ນ. ທ່ານ ປະເສີດ ບັນຈົງພັກດີ ປະທານບໍລິສັດຫຍ້າສີຟ້າ ໄດ້ບອກກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ການຈັດງານໃນຄັ້ງນີ້ແມ່ນເກີດຂຶ້ນໂດຍພາຍໃຕ້ການບໍລິຫານຈັດການຂອງບໍລິສັດກະລຸນາໄຊ ຜູ້ໄດ້ຮັບການສຳປະທານພັດທະນາພື້ນທີ່ດັ່ງກ່າວ, ໂດຍໄດ້ມີການຮ່ວມມືກັບສາມບໍລິສັດຍັກໃຫຍ່ໃນວົງການອີເວັນລາວ ຄື ບໍລິສັດ Blue Glass Design Group ທີ່ເປັນຫົວໃຈຫຼັກໃນການວາງແຜນຄອນເຊັບອະດີດ ແລະ ອະນາຄົດ ເພື່ອເປັນການເຊີດຊູຄວາມສະຫງ່າງາມຂອງປະຕູໄຊ. ການຈັດງານຄືນນີ້ແມ່ນອີງຕາມຄວາມຕ້ອງການຂອງນະຄອນຫຼວງເນາະ, ເພິ່ນຢາກມອບຄວາມສຸກໃຫ້ປະຊາຊົນໝົດທຸກຄົນທີ່ວ່າຢູ່ໃນນະຄອນຫຼວງນີ້ ມາມ່ວນຊື່ນນຳກັນຢູ່ເຂດນີ້ ເພື່ອຕ້ອນຮັບປີໃໝ່ເຈົ້າ. ຫຼັງຈາກເຮົາໄດ້ຊົມວິດີໂອແມັບປິງເນາະ ທີ່ວ່າເປັນໂຕເດັ່ນຂອງງານນະ ແລະ ຢູ່ທາງລຸ່ມນີ້ກໍຈະມີຮູບພາບຂອງປະທານໄກສອນ ພົມວິຫານເຮົາ ຄົບຮອບ 105 ປີ ທີ່ວ່າຈັດແຂ່ງຂັນກັນຢູ່ຫໍພິພິທະພັນປະທານໄກສອນ ກໍໄດ້ເອົາມາວາງສະແດງຢູ່ນີ້ນຳເນາະ. ແລະ ກໍມີອີກຮູບພາບທີ່ວ່າງານສຳຄັນ ເຊັ່ນ ງານຄົບຮອບ 70 ປີພັກລັດ, ຄົບຮອບ 50 ປີ ສປປ ລາວ ແລະ ກະງານມະຫະກຳກິລາ ເຮົາກະໄດ້ເອົາມາສະແດງໃຫ້ປະຊາຊົນໄດ້ເຂົ້າໃຈວ່າ ປີນີ້ນະຄອນຫຼວງເຮົານີ້ຍິ່ງໃຫຍ່ຫຼາຍ ທີ່ວ່າເຮັດໃຫ້ຄົນມີປະທັບໃຈຫັ້ນນະ ມີຄວາມປະທັບໃຈເຈົ້າ. ດ້ານມາສເຕີມາຍ ເປັນຜູ້ສ້າງປາກົດການໃໝ່ດ້ານເຕັກນິກວິດີໂອແມັບປິງ ເປັນຄັ້ງທຳອິດຢູ່ໃນ ສປປ ລາວ ດ້ວຍການຖອດແບບມາດຕະຖານຈາກນະຄອນຊິດນີ ປະເທດອົດສະຕາລີ ທີ່ມີຮູບພາບສື່ເຖິງຄວາມພາກພູມໃຈຂອງຄົນລາວ. ໃນການຈັດງານໃນຄັ້ງນີ້ເນາະ ຂ້າພະເຈົ້າກໍມີສ່ວນຮ່ວມໃນການຈັດງານ ໂດຍສະເພາະແມ່ນການສາຍແມັບປິງ ເຊິ່ງຈະເປັນໄຮໄລຂອງງານເຄົາດາວຂອງປີນີ້ເນາະ ເພາະວ່າແຕ່ລະປີພວກເຮົາກໍຈະມີການຍ້ອມປະຕູໄຊ ແຕ່ວ່າປີນີ້ເປັນປີພິເສດ ເຊິ່ງພວກເຮົາຈະເອົາຄວາມ ເຂົາເອີ້ນວ່າຍຸກສະໄໝ ມານຳສະເໜີໃນການເຄົາດາວໃນປີນີ້ ໂດຍພວກເຮົາຈະເຮັດແມັບປິງເນາະ ໃນການໂຊ ຄືການສາຍພາບຢູ່ເທິງປະຕູໄຊ ວ່າຊັ້ນຊະ ກໍຄືຈະເປັນຄັ້ງແລກຄັ້ງທຳອິດທີ່ພວກເຮົາໄດ້ຈັດຢູ່ໃນປະເທດລາວ. ໂດຍແຜນການຕໍ່ໜ້າ ຖືວ່າປີນີ້ເປັນປີທຳອິດຂອງພວກເຮົາເນາະ ປີໜ້ານີ້ພວກເຮົາຈະຈັດຍິ່ງໃຫຍ່ກວ່າເກົ່າເຈົ້າ. ຖືວ່າ ໂດຍແຜນການຕໍ່ໜ້າ ຖືວ່າປີນີ້ເປັນປີທຳອິດຂອງພວກເຮົາເນາະ ປີໜ້ານີ້ພວກເຮົາຈະຈັດຍິ່ງໃຫຍ່ກວ່າເກົ່າເຈົ້າ. ຖືວ່າ ເພາະວ່າທຸກຄົນມີຄວາມສົນໃຈ ແລະ ຮ່ວມງານຄັ້ງນີ້ ແລະ ຂ້າພະເຈົ້າຄິດວ່າປີໜ້າພວກເຮົາຈະຈັດໃຫຍ່ກວ່າເກົ່າເຈົ້າ. ສ່ວນບໍລິສັດ ອິນດີ້ ອີເວັນ ເປັນຜູ້ຊ່ຽວຊານດ້ານລະບົບເຕັກນິກແສງສີສຽງ ທີ່ໄດ້ເນລະມິດໃນທົ່ວບໍລິເວນສວນ ທີ່ມີຄວາມອະລັງການແບບເຕັມຮູບແບບ. ອິນດີ້ ອີເວັນ ເນາະ ເຈົ້າ ຊຶ່ງໄດ້ຮັບມອບໝາຍໃຫ້ຈັດງານວຽງຈັນເຄົາດາວໃນປີນີ້ເນາະ ກໍຖືວ່າເປັນປີທີສາມ ແລ້ວກະປີນີ້ກໍຖືວ່າເປັນປີທີ່ພິເສດເນາະ ກໍຄືແມ່ນພວກເຮົາ ທາງອິນດີ້ ອີເວັນ ຮ່ວມກັບບໍລິສັດ ບລູກາສ ແລ້ວກະກະລຸນາໄຊ ແລ້ວກະມາສເຕີມາຍເນາະ ໄດ້ຮ່ວມກັນ ແລ້ວກະພ້ອມດຽວກັນນັ້ນກໍແມ່ນທາງການນຳນະຄອນຫຼວງວຽງຈັນ ເພິ່ນໄດ້ໃຫ້ສິດທິຊີ້ນຳໃຫ້ໄດ້ຈັດໃນປີນີ້ ແລ້ວກໍມີຄອນເຊັບທີ່ຍິ່ງໃຫຍ່ກ່ອນທຸກໆປີເພີ່ມຂຶ້ນໄປອີກເຈົ້າ. ສຳລັບຈຸດພິເສດຂອງປີນີ້ເນາະ ຄືພວກເຮົາຈັດເປັນປີທີສາມແລ້ວ ຊິເວົ້າເຖິງປີທີໜຶ່ງກ່ອນເນາະ. ປີທີໜຶ່ງນີ້ແມ່ນປີທຳອິດທີ່ຄ່ອນຂ້າງວ່າເປັນປີທີ່ມີຄວາມຍິ່ງໃຫຍ່ ກໍຄືມີການຈຸດພລຸຄັ້ງຍິ່ງໃຫຍ່. ແລ້ວປີທີສອງ ພວກເຮົາເພີ່ມຄອນເຊັບ ກໍຄືມີການບິນໂດຣນຄັ້ງທຳອິດຂອງລາວ ເຂົ້າມາຢູ່ໃນການເຄົາດາວ ຄືປີກາຍນີ້. ສ່ວນປີນີ້ພວກເຮົາໄດ້ນຳເອົາການນຳສະເໜີການວິດີໂອແມັບປິງ ເຂົ້າມາຢູ່ໃນທີ່ປະຕູໄຊ ກໍຄືການສາຍວິດີໂອທີ່ຍິ່ງໃຫຍ່ທີ່ສຸດທີ່ຄັ້ງທຳອິດໃນທີ່ປະຕູໄຊ ແລະ ຫຼັງຈາກນັ້ນກໍເປັນການຈູດພລຸຄັ້ງຍິ່ງໃຫຍ່ອີກຄືກັນ ກໍຄືເປັນການຮ່ວມສະເຫຼີມສະຫຼອງປີໃໝ່ກ້າວເຂົ້າສູ່ປີ 2026 ນຳກັນເນາະ ຂອງຊາວນະຄອນຫຼວງວຽງຈັນ. ພ້ອມກັນນັ້ນ, ດ້ານນັກທ່ອງທ່ຽວທີ່ມາທ່ຽວຊົມງານສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ລ້ວນແລ້ວແຕ່ມີຄວາມປະທັບໃຈຕໍ່ກັບສິ່ງທີ່ຜູ້ຈັດງານໄດ້ສ້າງຂຶ້ນ. ປີນີ້ກໍເປັນປີທຳອິດທີ່ຂ້າພະເຈົ້າໄດ້ມາເທດສະການ ແນວນີ້ໃນນະຄອນຫຼວງວຽງຈັນເນາະເຈົ້າ. ໜຶ່ງກະແມ່ນປີນີ້ເປັນການສະເຫຼີມສະຫຼອງວັນສະຖາປະນາປະເທດຊາດຄົບຮອບ 50 ປີ ແລ້ວກະປີນີ້ເພິ່ນຈັດໄດ້ງົດງາມຫຼາຍ ແລ້ວກະແປກໃໝ່. ໂດຍ ໂດຍ ປະທັບໃຈຫຍັງແດ່ໃນການມາມື້ນີ້? ມື້ນີ້ກະປະທັບໃຈໃນເລື່ອງຂອງຄວາມເປັນລະບຽບຮຽບຮ້ອຍພາຍໃນງານເນາະ ໂດຍເພິ່ນຈັດແບບວ່າເພິ່ນ organize ໄດ້ຄ່ອນຂ້າງດີ ແລ້ວກະຜູ້ຄົນຫຍັງກະບໍ່ແອອັດປານໃດພາຍໃນມື້ນີ້ ແລະ ແສງສີຕ່າງໆກະມີຄວາມແປກໃໝ່ ແລ້ວກະມານີ້ກະໄດ້ຄວາມຮູ້ ໄດ້ຄວາມບັນເທີງອີກເຈົ້າ. ເຈົ້າ ຂ້າພະເຈົ້າເອງກະຂໍເຊີນຊວນພໍ່ແມ່ປະຊາຊົນບັນດາເຜົ່າເນາະ ແລ້ວກະພີ່ນ້ອງທຸກຄົນເນາະ ໃນຂອບເຂດນະຄອນຫຼວງວຽງຈັນ ມາຮ່ວມເຕົ້າໂຮມກັນໃນງານນີ້ ເພາະວ່າປີນີ້ເພິ່ນຈັດໄດ້ຍິ່ງໃຫຍ່ ແລ້ວກະຄິດວ່າມື້ອື່ນເອງ ແສງສີຫຍັງທຸກຢ່າງຈະອະລັງການອີກຂຶ້ນຕື່ມ ແລ້ວກະໃຫ້ທຸກຄົນມີຄວາມສຸກກັບປີໃໝ່ນີ້ເຈົ້າ. ນອກຈາກການສະແດງແສງສີສຽງແລ້ວ, ງານໃນຄັ້ງນີ້ໄດ້ມີການຈັດວາງນິທັດສະການທີ່ບອກເລົ່າເຖິງປະຫວັດສາດ ແລະ ຜົນງານຂອງຜູ້ນຳທີ່ສ້າງຄວາມປະທັບໃຈໃຫ້ແກ່ຜູ້ມາທ່ຽວຊົມໄດ້ເປັນຢ່າງດີ. ພ້ອມກັນນັ້ນ, ທາງພາກລັດ ແລະ ເອກະຊົນໄດ້ໃຫ້ຄວາມສຳຄັນໃນການຈັດສັນຄວາມເປັນລະບຽບຮຽບຮ້ອຍ, ບໍ່ວ່າຈະເປັນການສ້າງຫ້ອງນ້ຳໃໝ່ທີ່ທັນສະໄໝ ເພື່ອຮອງຮັບແຂກທັງພາຍໃນ ແລະ ຕ່າງປະເທດ, ລວມທັງການຈັດສັນຮ້ານຄ້າໃຫ້ເປັນລະບົບ ເພື່ອສ້າງລາຍໄດ້ໃຫ້ແກ່ປະຊາຊົນຢ່າງຍືນຍົງ. ງານສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຫຼື ເຄົາດາວ ທີ່ຍິ່ງໃຫຍ່ນີ້ ແມ່ນຈະໄດ້ຈັດຂຶ້ນຢ່າງເປັນທາງການໃນຄ່ຳຄືນຂອງວັນທີ 31 ທັນວາ 2025 ນີ້. ຖືວ່າເປັນການພິສູດໃຫ້ເຫັນເຖິງສັກກະຍະພາບຂອງຄົນລາວ ໃນການສ້າງສັນງານລະດັບໂລກ ຢູ່ເທິງສະຖານທີ່ທີ່ເປັນເອກະລັກສະເພາະ ຢູ່ໃຈກາງນະຄອນຫຼວງວຽງຈັນ ທີ່ເປັນຫົວໃຈຂອງຊາດ.